ກະໂຕໄປເຮັດແນວໃດຄືໄດ້ຫຼາຍແທ້? ນັ້ນເນາະ ຖືກຈັນ ຖືກຈັນຈັກໂຕ? ຖືກ ບາດດຽວເລີຍ ຖືກບາດດຽວບໍ່? ອໍ ສາມໂຕນີ້ເຂົ້າບ່ອນດຽວເບິດເລີຍ ບ່ອນດຽວເລີຍ. ໂຢ ພີ່ນ້ອງເອີຍເນາະ ຄືໝານແທ້ເນາະລາວນີ້ ພີ່ນ້ອງເອີຍ ຍອມຮັບລາວເລີຍ. ໄປຢາມຍາມເຊົ້າ ໂອ້ຍ ເຕັມຢູ່ເນາະ ເຕັມເລີຍ. ເອົາ ພີ່ນ້ອງເອີຍເນາະ ເປີດພາບມາຢູ່ທີ່ເຮືອນນ້ອງບຸດສະບາຕາກົມເດີ ພີ່ນ້ອງເດີເນາະ. ກາບສະບາຍດີ ແລະ ສະຫວັດດີ FC ເບິດສູ່ຄູ່ສູ່ຄົນເນາະ. ອໍ ພີ່ນ້ອງເອີຍເນາະ ງາມຄັກປານຫຍັງເຮືອນລາວບັດນີ້ເນາະ. ມື້ອື່ນນີ້ກະມື້ເລີກງາມຍາມດີແລ້ວໃດ໋ ພີ່ນ້ອງເອີຍເນາະ. ຂຶ້ນບ້ານໃໝ່ທາງນ້ອງບຸດໄປແລ້ວເນາະ. ສະບາຍດີເດີ. ສະບາຍດີ. ນ້ອງຫົວມາພີ້ມື້ນີ້ເນາະ. ໂດຍ. ເປັນໃດບໍ່ສະບາຍເມື່ອວານນີ້ ໄຄແລ້ວບໍ່? ຍັງ. ຍັງບໍ່? ນ້ອງບຸດຄືໜ້າເສົ້າແທ້ ຊິຂຶ້ນເຮືອນແລ້ວໜ້າເສົ້າ ຕຽມຫຍັງໄວ້ແລ້ວລະບໍ່? ຍັງວ່າ ສົ່ງລາວໄປຊື້ຜັກຢູ່ຕະຫຼາດ. ຊື້ຜັກຢູ່ໃສ? ຢູ່ຕະຫຼາດ. ຕະຫຼາດເຊໂປນບໍ? ຊື້ຜັກຊື້ຫຍັງ. ຜັກຫຍ້າຢູ່ແຖວນີ້ບໍ່ມີບໍ່ຊະ? ບໍ່ມີແລ້ວ. ແຕ່ວ່າມັນເບິດແລ້ວເນາະ. ຕອນບ້ານໜອງບົວລາວປູກຕອນນັ້ນ ພັດບ້ານໜອງບຸດຍັງບໍ່ແລ້ວເນາະ. ອັນນີ້ບ້ານໜອງບຸດແລ້ວຕອນນັ້ນຄັກຢູ່ ພີ່ນ້ອງເອີຍເນາະ. ເອົາອີຫຍັງໃຫ້ເພິ່ນກິນ ອາຫານການກິນບຸດ? ປາ. ປາບໍ? ໂດຍ. ໄປຊື້ຕະຫຼາດນີ້ບໍ? ໂດຍ. ຊື້ມາຫຍັງປານະ? ແມ່ນ. ເສຍຕົວນະ ເສຍກີ່ຫໍ້ ເສຍປະຈັກ. ອັນປາພໍ່ນ້ອງບຸດໄປໃສ່ ໃສ່ຈັນ ຊິພໍກິນບໍ່? ແລ້ວກໍຊື້ເພີ່ມອີກ. ເອົາຊື້ມາເພີ່ມເນາະ. ໂດຍ. ຊື້ປານິນເຮົາກໍໄດ້. ແມ່ນ ເອົາມາເຮັດຕົ້ມບໍ່? ຕົ້ມຫຼືໝົກເອົາ ແລ້ວແຕ່ ທີມງານຂ້ອຍມີໃຜມາແຈ້ງໃນໃສ ເລື່ອງອາຫານການກິນນະ? ຕາມໃຜ? ເບົາບຸນບ້ານປ່າວ່າມີຢູ່ ແຕ່ຢ້ານເຂົາເຈົ້າບໍ່ໄດ້ອັນນັ້ນ ບໍ່ໄດ້ຄົບຊື້ອັນນັ້ນ ຊື້ອາຫານກິນ ແລ້ວກະເລີຍວ່າຊິຊື້ແທນນ້ຳ ແລ້ວກະນ້ຳອັນນັ້ນ ນ້ຳດື່ມຫັ້ນນະ. ອໍ ນ້ຳດື່ມມາສູ່ອັນຜູ້ທີ່ວ່າມາຂຶ້ນເຮືອນຂຶ້ນຊານແລ້ວເນາະ. ໂດຍ. ກໍຄືເຮັດບໍ່ໄດ້ໃຫຍ່ປານໃດລະຫວາ. ໂດຍ. ເຈົ້າອັນຖືສາສະໜາ ອັນຄົນນັ້ນຖືສາສະໜານັ້ນ ເຂົາກໍຊິມາຫຍັງ ມາລວມຢູ່ພີ້ ແບບມາອະທິຖານ. ເຮັດທຳມະດາ ຮີດຂອງເພິ່ນ ກໍບໍ່ໄດ້ຫຼາຍ ບໍ່ໜ້າຊິຫຼາຍປານໃດດອກ ພີ່ນ້ອງເອີຍເນາະ. ໂດຍ. ຖ້າເປັນພຸດຄືເຮົານີ້ ໂອ້ ອາຫານການກິນນີ້ຕ້ອງພ້ອມແຫຼະເນາະ. ແບບຄືເຮົານີ້ແບບບໍ່ໄດ້ເຂົ້າສາສະໜາ ແບບເຮົາຜູກແຂນເອົາຄືນັ້ນນະ. ພວກໝູຫຼາຍກໍເຂົາເປືອງໄດ້ຊື້ເຫຼົ້າຊື້ເບຍ. ແມ່ນ ມີແຕ່ເສຍເງິນຢ່າງດຽວແຫຼະ. ອັນນີ້ເພິ່ນນັ້ນມີແຕ່ຊື້ນ້ຳຫວານເນາະ ແລ້ວກໍນ້ຳດື່ມ ແລ້ວກໍແນວກິນນັ້ນແຫຼະ ແລ້ວກໍກາເຟ. ສ່ຳນັ້ນ. ບໍ່ໄດ້ຫຼາຍເນາະ. ຖ້າພຸດຄືເຮົານີ້ຊິຍ່າງອ້ອມສາມຮອບພີ່ນ້ອງ ມີພາມມີຫຍັງເນາະ. ເຂົາຍ່າງອ້ອມ. ຮະ? ຍ່າງອ້ອມເຮືອນ. ແມ່ນ ຢູ່ບ້ານຂ້ອຍຊິຍ່າງອ້ອມເຮືອນເດ້ ເພາະວ່າອັນອີຫຍັງ ເພິ່ນມີໝໍສູດໝໍຫຍັງເດ້ ແລະຜູກມັດແຂນມັດຫຍັງເດ້. ແຕ່ວ່າຢູ່ນີ້ເພິ່ນເຂົ້າຄຣິດເນາະພີ່ນ້ອງ ກໍຄືຊິບໍ່ຍາກປານໃດເນາະ. ເລື່ອງອາຫານການກິນກໍເບິດ ໂອ້ ກໍຄືຊິເບິດໃນບ້ານນີ້ຕິເນາະ ແບບວ່າເນາະ ເປັນລາວເນາະ. ແລ້ວກໍບ້ານ ກໍຫຼາຍຢູ່ເດ້ເນາະ. ຫຼາຍ ແບບເຮົາບອກຢູ່ໃນໂບດຫັ້ນ ບອກໃຫ້ເຂົາມາອະທິຖານ. ບາງຄົນເຂົາເຈົ້າກໍບໍ່ໄດ້ຂ່າວຫຍັງ ເຂົາເຈົ້າກໍຊິມາ. ຄະແນນມັນບໍ່ໄປເຮັດວຽກເຮັດງານ ມັນກໍມາແລ້ວຕິ. ທຳຄວາມສະອາດແລ້ວ ຄືຊິແລ້ວເບິດແລ້ວແຫຼະເນາະ. ໂດຍ. ອົດໃຈລໍອີກມື້ໜຶ່ງເນາະພີ່ນ້ອງ ນ້ອງບຸດ ມື້ອື່ນນີ້ກະໄດ້ນອນເຮືອນຫຼັງໃໝ່ແລ້ວເນາະ. ຖ້າໄດ້ເລກໄດ້ເບີກະບອກກັນແດ່ໄດ໋ ຫົກໂຕເນາະ ຫົວເນາະ. ຖືກ 400 ລ້ານນີ້ບະ ໂອ້ ຄັກແລ້ວພີ່ນ້ອງເອີຍ. ເຮືອນຄົວເຮືອນຫຍັງກະນີ້ແຫຼະ ດັງຢູ່ແຖວນີ້ແຫຼະຕິ. ໂດຍ. ເພາະວ່າແບບມີແຕ່ເຮືອນໃຫຍ່ເດ້ພີ່ນ້ອງເອີຍເນາະ. ຕ້ອງປຸກກະຕ໊ອບຢູ່ບໍ່ ບຸດ ບັດແລະ ບັດບ່ອນດັງໄຟເນາະ. ຖ້າດັງຢູ່ນີ້ມັນຊິດັບ ພື້ນເຮືອນນີ້ແຫຼະມັນຊິດັບ. ເຮັດອັນນັ້ນ ເຮັດກະຕ໊ອບອອກໄປອີກ. ໂດຍ. ຮອດໃສກໍທີ່ເຈົ້າ? ຮອດບໍ່ໝ່ອງຮົ້ວນະ? ຮົ້ວນະ ໝ່ອງໃຜຂອງໃຜຮົ້ວ? ບໍ່ຮອດ. ບໍ່ຮອດ. ຮອດແຕ່ໝ່ອງດັງໄຟນີ້. ໂດຍ. ກໍບໍ່ກວ້າງເນາະ. ໄອ້ຟາກນີ້ເດ້ຊະ ໝ່ອງເສົາໄຟນີ້ບໍ່? ໂດຍ. ຮອດໃສ? ຮອດບ່ອນ ເສົາໄຟນີ້. ແມ່ນ. ກໍນຳໝ່ອງນີ້ກໍໜ້າຊິໄດ້ຢູ່ເນາະ ມັນກໍກວ້າງເຕີບຢູ່ພີ່ນ້ອງ. ແຕ່ວ່າມຸມນີ້ມັນຈໍ້ແລ້ວ ມຸມນີ້ເນາະ ມັນບໍ່ອັນນັ້ນແຫຼະ ມັນບໍ່ກວ້າງ. ຫຍັບໄປຫັ້ນກໍເປັນທີ່ເຂົາເຈົ້າແຫຼະພີ່ນ້ອງເອີຍ. ນ້ອງຫົວບໍ່ໄປໃສບໍ່ມື້ນີ້? ບໍ່ໄດ້ລົງນ້ຳເຊອີກບໍ່? ໜາວ ບໍ່ສະບາຍ. ອາບນ້ຳເຊ ມັນຍັງຊິບໍ່ສະບາຍເພີ່ມເດ້ຕິ. ເຊໂປກມັນກໍບໍ່ມີລຳ. ລຳຍັງບໍ່ມີບໍ່? ຄິດວ່າປູກແລ້ວລະ ຍັງບໍ່? ຍັງໜ້ອຍ. ສອງສາມມື້ໄດ້ແລ້ວ. ນ້ອງບຸດລົດມື້ຊິຂຶ້ນເຮືອນແຮງເສົ້າເນາະ ບໍ່ຕື່ນເຕັ້ນຫຍັງເລີຍ. ມື້ແລງນີ້ຊິນອນຫຼັບຢູ່ບໍ່ ມື້ແລງ? ຫຼັບ. ກໍຕ້ອງຕື່ນໄວໄດ໋ ຂຶ້ນເຮືອນເຮົາ ເຮັດຢູ່ເຮັດກິນເດ້. ນ້ອງຫົວກໍມາຊ່ອຍເພິ່ນແຫຼະເນາະ ຊ່ອຍວຽກຊ່ອຍງານກັນ. ແລ້ວກໍອັນນັ້ນໄປຂໍພີ່ນ້ອງມາຊ່ອຍນຳ. ເຮັດເຮືອນໃຫ້ຢູ່ແລ້ວຊິໜີຈ້ອຍບໍ່ຈັກ ນ້ອງບຸດນີ້. ບໍ່. ຊິໄປຫາເຮັດວຽກເຮັດງານບໍ່ຈັກວ່າ. ເພາະວ່າເຄີຍເວົ້າໄວ້ເນາະ. ໂດຍ. ເຮືອນແລ້ວຊິໄປເນາະ. ບໍ່ມີເງິນໃຊ້. ບັດນີ້ຄືຊິບໍ່ໄປແລ້ວບັດນີ້. ຍັງຊິໄປຢູ່ບໍ່? ຍັງບໍ່ແນ່ໃຈຄືກັນ. 50 50 ເນາະ. ຢູ່ເຮືອນກໍບໍ່ໄດ້ມີເງິນໃຊ້ແຫຼະ ຄືນ້ອງເພິ່ນເວົ້າຫັ້ນແຫຼະ ພີ່ນ້ອງເອີຍ. ໄປຫາເຮັດວຽກເນາະ ພໍຊິຊ່ອຍຄ່ານ້ຳຄ່າໄຟ. ແລ້ວ ເຮືອນນ້ອງບຸດບໍ່ໄດ້ມີໄຟບໍ່? ບໍ່ ຕໍ່ນຳກັນ ຕໍ່ນຳ ລະວ່າ ຄິດວ່າມີໄຟຟ້າ ບໍ່ມີເນາະ. ໂດຍ. ມີເຮືອນຫຼັງງາມ ພັດບໍ່ມີໄຟຟ້າ ພີ່ນ້ອງເອີຍເນາະ. ຮະ? ຈຶ່ງຄ່ອຍຄິດໃໝ່ວ່າຊິໄປເຮັດວຽກເລີຍ. ຈະປູກມັນແລ້ວ ເຈົ້າວ່າເຈົ້າຊິໄປເຮັດວຽກບໍ່? ກະຍັງບໍ່ຮູ້ຄືກັນ ຖ້າເບິ່ງກ່ອນ. ແບບຢູ່ເຮືອນແບບນີ້ ກະແບບກະບໍ່ໄດ້ເຮັດຫຍັງ ແບບກະບໍ່ມີ ແບບຮອດເວລາເຂົາມາເກັບຄ່ານ້ຳຄ່າໄຟກະບໍ່ມີ. ແມ່ນຢູ່. ຫາເຮັດວຽກຫຍັງແບບຢູ່ ຈັກຊິຮັບຈ້າງຫຍັງ ເຂົາບໍ່ໄດ້ຈ້າງຫຍັງ. ແຖວເຊໂປນນີ້ເດ້? ເຊໂປນກະ ມັນຖືກບໍ່ຄ່າແຮງ? ເດືອນໜຶ່ງອັນລ້ານ 5 ແຕ່ວ່າຢູ່ກິນເອງມັນກະບໍ່ຄຸ້ມ. ສົມມຸດວ່າລ້ານ 5 2 ລ້ານ ມັນກະ ຖ້າວ່າລ້ານ 5 ຢູ່ກິນນຳເຂົາເຈົ້າ ມັນກະຊິພໍຢູ່. ອັນນີ້ແບບເຮົາຢູ່ກິນເອງ ເຂົ້າມາຫຍັງກະຊື້ກິນເອງ ມີແຕ່ນອນນຳເພິ່ນຊື່ໆຫັ້ນນະ. ເງິນເດືອນລ້ານ 5 ມັນກໍບໍ່ໄດ້ຫຼາຍເນາະ ປະມານເທົ່າໃດ 2000 ກວ່າ ພີ່ນ້ອງເອີຍເນາະ 2000 ກວ່າບາດນັ້ນ ມັນຊິຢູ່ໄດ້ຈັ່ງໃດ? ຂະໜາດວ່າ 3 ລ້ານຍັງເອົາບໍ່ຢູ່ແລ້ວເນາະ. ນ້ອງຈັນໄດ້ແລ້ວບໍ່ ຄ່າແຮງຮອດ 3 ລ້ານແລ້ວບໍ່ນັ້ນນີ້? ໂອ້ ຍັງບໍ່ທັນໄດ້ເອົາເງິນເດືອນ ວັນທີ 15 ນີ້ເອົາເງິນເດືອນ ກໍ 2 ລ້ານ 5. ລາວຍັງຢູ່ໝ່ອງເກົ່າລາວວ່າ. ຢູ່ໄດ້ຢູ່ເນາະ. ໄຄຢູ່ຊະພີ່ນ້ອງເອີຍເນາະ ນ້ອງເພິ່ນໄປເພິ່ນກໍຍັງບໍ່ໄດ້ປ່ຽນງານ ຍັງສູ້ໄດ້ຢູ່ເນາະ. ວ່າໄປທ່ຽວໄທ ເຖົ້າແກ່ພາໄປລະບໍ່? ເພິ່ນເລີກວຽກດຶກຕະຫຼອດ ບໍ່ຄ່ອຍໄດ້ໂທ ລາວບໍ່ຄ່ອຍໄດ້ວ່າງ. ງານລາວຫຼາຍເນາະ ບໍ່ຄ່ອຍວ່າງປານນັ້ນເນາະ. ເຮັດ ເຮັດວຽກນີ້ຕື່ນແຕ່ເຊົ້າ 5 ໂມງ ເລີກວຽກຫັ້ນປະມານ 10 ໂມງ 11 ໂມງ ເລີກວຽກສ່ຳນັ້ນກໍອາບນ້ຳແລ້ວກໍຊິນອນ ຫຼິ້ນໂທລະສັບ. ແມ່ນແຫຼະ ບໍ່ມີເວລາເລີຍເນາະ ແບບເຮັດແຕ່ງານ ແຕ່ກີ້ຄືກັນນັ້ນແຫຼະ ຕື່ນເຊົ້າມາກໍຕຽມໂຕອາບນ້ຳໄປເຮັດວຽກເນາະ ຕ້ອງຕົງຕໍ່ເວລາເດ້ ເຮົາເຮັດງານນີ້ ສົມມຸດວ່າເຂົ້າ 8 ໂມງກໍຕ້ອງ 8 ໂມງ ຕ້ອງຕື່ນກ່ອນອີກ ຕື່ນກ່ອນ 8 ໂມງອີກເນາະ. ຄືນ້ອງເຮັດວຽກຢູ່ວຽງຫັ້ນກໍຄືກັນ ຕ້ອງຕັ້ງໂມງໄວ້ 5 ໂມງ 5 ໂມງເຄິ່ງ. ຖ້າເຮົາເລີຍກໍ ເຂົາເຈົ້າກໍຕັດເງິນເດືອນອີກຕິ ມັນຊິເປັນແບບນັ້ນ. ເພິ່ນບໍ່ໄດ້ຕັດ. ຕັດໄດ້ ຢູ່ປະເທດໄທ. ບໍ່ ຢູ່ວຽງເຂົາບອກໃຫ້ເສຍ ເຂົາຕື່ນເຊົ້າ. ສົມມຸດວ່າເລດປະມານ ເອົາ 8 ໂມງ ເຂົ້າງານ 8 ໂມງຊະ ແບບເລີຍປະມານ ເຮົາເຮັດວຽກບ້ານເດ້ ເຮົາເຮັດແລ້ວເຮົາກໍຮັບ ເຮົາເຮັດບໍ່ແລ້ວເຮົາກໍບໍ່ໄດ້ຮັບ. ແມ່ນຢູ່ ແມ່ນຢູ່ ບາງບ່ອນມັນກໍບໍ່ຮັບດອກ. ເຮັດຊ້າກໍໄດ້ພັກຊ້າ. ຢາກໄປຢູ່ບໍ່ເຈົ້າ? ຢາກໄປເລີຍຕິ ອົດເອົາແຫຼະ ແມ່ບໍ່ມີໃຜຢູ່ນຳເດ້ເນາະ. ແມ່ໜຸ່ມລາວກໍເຖົ້າແຫຼະພີ່ນ້ອງເອີຍ. ມື້ນີ້ລາວໄປໃສຊະບັດນີ້? ເຮົາໄປສວນ ໃຈໜຶ່ງກໍຢາກຢູ່ນຳ ຄືແບບຊຸມື້ນີ້ແຫຼະ ອັນເວລາຊິ ສົມມຸດວ່າເຈົ້າມີຄອບຄົວໄປແຮງແລ້ວແຫຼະບັດນີ້ເນາະ. ແມ່ນ. ກໍຄືແບບ ຊິໄປຫາພໍ່ກໍບໍ່ມີ ໝູ່ຍິງຊ້ຳພີ່ນ້ອງເອີຍ ໝູ່ຍິງນີ້ຕ້ອງໄປຢູ່ນຳຜົວແຫຼະ. ນ້ອງຊິໄປເຮັດວຽກຫາເງິນໃຫ້ແມ່ລະ ບໍ່ມີຄົນພາແມ່ໄປຫາພໍ່ອີກ. ແມ່ນແຫຼະ ທາງແມ່ຕູ້ ອັນສ່ວນຕູ້ ເພາະວ່ານ້ອງຊາຍໃຫຍ່ແລ້ວ ໃຄແນ່ ຕອນນີ້ນ້ອງຊາຍກໍຍັງນ້ອຍ ຍັງນ້ອຍຢູ່ເນາະ ຍັງບໍ່ຮູ້ຈັກຄວາມຢູ່ພີ່ນ້ອງເອີຍເນາະ. ກໍເຮັດຈັ່ງໃດແຫຼະ ກໍຢູ່ໄປກ່ອນນີ້ແຫຼະເນາະ ບໍ່ມີກໍຢູ່ໄປ ບ້ານເຮົາເນາະ ກິນເຂົ້າກິນຫຍັງກໍກິນໃນເຮືອນຢູ່ ຍັງບໍ່ໄດ້ຊື້ເຂົ້າ ແຕ່ວ່າເຂົ້າໃກ້ຊິເບິດແລ້ວແມ່ນບໍ່? ໂດຍ. ເຈົ້າ ເຂົ້າເຈົ້າໄດ໋. ໂດຍ. ເຂົ້ານ້ອງບຸດຍັງຢູ່ບໍ່ບຸດ? ຄືຊິຍັງຢູ່ດອກເນາະ. ໂດຍ. ເຂົ້າຜູ້ໃຫຍ່ໃຈດີເພິ່ນຊື້ໃຫ້ນ້ອງບຸດ ໂອ້ ກະສອບໃຫຍ່ຢູ່ພີ່ນ້ອງເອີຍເນາະ. ມື້ນີ້ແດດຢູ່ມື້ນີ້ເນາະ ໄຄແດ່ເນາະ. ແດດແຮງຫຼາຍກໍບໍ່ນັ້ນປານໃດ ຢູ່ຍາກພີ່ນ້ອງ ຮ້ອນແຮງກໍບໍ່ຄັກ ໜາວແຮງກໍບໍ່ຄັກອີກ. ຈັກຊິເອົາຈັ່ງໃດຄົນເຮົາເນາະ. ແບບເຮົາຢູ່ຊື່ນີ້ມັນແບບເຮົາລົງນ້ຳມັນໜາວ. ຍາມນີ້. ແມ່ນແລ້ວລະເນາະ. ໃສ່ປາ ຫາເລາະເບິ່ງປາດູຈັກບາດເນາະ ໄປເບິ່ງກ່ອນພີ່ນ້ອງເອີຍເນາະ ເບິ່ງປາກ່ອນວ່າປາຊິເອົາເຮັດອາຫານການກິນໃຫ້ເຮືອນນ້ອງບຸດວ່າຊັ້ນເນາະ. ລາວໄປເຮັດຈັ່ງໃດ? ລາວໄປດັກຈັ່ນເອົາບໍ່ ຫຼືວ່າຈັ່ງໃດ? ໂດຍ. ໂອ້ ໃສ ໂອ້ ປາ ເຢີະເລີຍ ຄືໂຕໃຫຍ່ແທ້. ຮະ? ຕາຍແລ້ວ. ຍັງບໍ່ຕາຍຕູ້ ເອົາໃສ່ຕູ້ເຢັນມ້ຽນ ຄັນແນວມັນຕາຍກໍໄດ້. ຄົວ ມັນຂາວເນາະ. ກິນມື້ອື່ນ. ຄົວມ້ຽນ ແລ້ວກໍເອົາເຂົ້າຕູ້ເຢັນມ້ຽນ ແລ້ວກໍເອົາມາ ກິນເຮົາ ຕົ້ມ ເຮືອນດົງ ເຮືອນ ໂດຍ. ພໍລະໄດ້ຢູ່. ໂດຍ ລາວໄປເຮັດແນວໃດ ນ້ອງບຸດ ລາວຄືໄດ້ຫຼາຍແທ້? ໃສ່ກັນ. ອໍ ປາໂຕນີ້ມັນຂາວ ຕາຕ້ອງພວກຕິດ ແມ່ໄຂ່ບໍ່ຈັກອັນນີ້ເນາະ. ຕາຍແລ້ວ. ຕາຕ້ອງອອກກະເຕົາ ມັນອັນນັ້ນບໍ່ແລ້ວ ນ້ອງບຸດເອົາຂຶ້ນນັ້ນນະ ເຈົ້າຊອກເກັດມ້ຽນຮ້ອນ ໄປໃສ່ຕູ້ເຢັນເຮືອນນ້ອງ ໃສ່ຕູ້ເຢັນເຮືອນຍາດຕິພີ່ນ້ອງມ້ຽນກໍໄດ້ ເພາະວ່າຖ້າເອົາມາແຊ່ນ້ຳມ້ຽນມັນກໍເນົ່າແລ້ວແຫຼະນີ້ ມັນ ຕາກແດດມັນກໍຕາຍ. ແມ່ນ ມັນຮ້ອນແດດເດ້ ຊອກເກັດມັນອອກ ຄົວບາດນີ້ ສາມໂຕນີ້ກໍໄດ້ຫຼາຍແລ້ວເດ້ພີ່ນ້ອງນະ ໂຕໜຶ່ງນີ້ກໍບໍ່ແມ່ນເກືອບໂລຈ້ະ ເບິດນີ້ນີ້ມີແລ້ວປະມານ 5 ໂລ ຄິດວ່າເນາະ ແຕ່ວ່າຮ້ອນບໍ່? ຕີແລ້ວພວກກະເຕົາ ເລີຍເນາະ ລາວໄປຫາແຕ່ລະເທື່ອ ເຊາະແມ່ກະຈາ ຕາຍແລ້ວ ມັນອັນນັ້ນແລ້ວ ຕາກແດດມັນຮ້ອນ ມີແຕ່ຄົວມ້ຽນໂລດເນາະ. ໃສ່ຕູ້ເຢັນ ແມ່ນ ໃສ່ຕູ້ເຢັນມ້ຽນ. ພີ່ນ້ອງເອີຍເນາະ ມື້ອື່ນເນາະ ມາສະແດງຄວາມຍິນດີກັບນ້ອງບຸດສະບາເພິ່ນແດ່ ພີ່ນ້ອງເອີຍເນາະ. ພຸ້ນນະ ຂຶ້ນໄປເອົາ ອີ່ຫຍັງ ຖົງບໍ່? ໄປເອົາຖົງມາໃສ່ປາແມ່ນບໍ່ນ້ອງບຸດ? ທາງພໍ່ຕູ້ລາວກໍຢູ່ເທິງພຸ້ນແຫຼະພີ່ນ້ອງເອີຍເນາະ ບໍ່ໄດ້ຂຶ້ນໄປເລາະເບິ່ງດອກເນາະ. ຄັກແລ້ວ ຄັກແລ້ວ ງາມແລ້ວ ດີໃຈນຳເພິ່ນເນາະ. ທາງບຸດສະບາໄປເອົາຖົງ ປາດໂທ້ ໃສ່ຖົງມ້ຽນນະບຸດ. ແມ່ຕູ້ນີ້ກໍແຂງແຮງເນາະລາວເນາະ. ລາວເຫັນຮຸ່ງຢູ່ບໍ່? ຮອດແລ້ວບໍ່ 80 ເຈົ້າວ່ານີ້ ຫົວຕູ້ນີ້ ຫົວເນາະ. ຄົນລຸ້ນຕະກີ້ເນາະ ໃສ່ຖົງມ້ຽນ. ຄົນສະໄໝນີ້ອາຍຸບໍ່ຮອດ ແມ່ນ 80 ກໍເຖົ້າແລ້ວ ເຈັບແອວເຈັບຫຼັງ ປະມານ ເຈັບຂາ 20 30 ນີ້ກໍໄປແລ້ວຕິ. ລາວກໍວ່າລາວສອນ ໂຕໂຕໄປເຮັດແນວໃດຄືໄດ້ຫຼາຍແທ້? ຖືກຈັນ ຖືກຈັນຈັກໂຕ? ຖືກ ບາດດຽວເລີຍ ຖືກບາດດຽວບໍ່? ອໍ ສາມໂຕນີ້ເຂົ້າບ່ອນດຽວເບິດເລີຍ ບ່ອນດຽວເລີຍ. ໂຢ ພີ່ນ້ອງເອີຍເນາະ ຄືໝານແທ້ເນາະລາວນີ້ ພີ່ນ້ອງເອີຍ ຍອມຮັບລາວເລີຍ. ໄປຢາມຍາມເຊົ້າ ໂອ້ຍ ເຕັມຢູ່ເນາະ ເຕັມເລີຍ ໜັກເລີຍ. ໂອ້ຍ ສາມໂຕ ໂອ້ຍ ສຸດຍອດເລີຍພີ່ນ້ອງເອີຍ. ເອົາບາດດຽວເລີຍສາມໂຕ. ນີ້ໃຊ້ໂຕ ໝົດ ອັນ ເອົາລົງມາ ເຈົ້າລົງໄປອີກເລີຍ ໄປດັກອີກເລີຍ ມື້ອື່ນເຊົ້າໄດ້ອີກເລີຍເນາະ. ຈັກໃຫ້ໄປຢາມ ທາງມື້ອື່ນບໍ່ໄດ້ໄປຢາມຂຶ້ນເຮືອນ ມື້ອື່ນຂຶ້ນເຮືອນລາວແລ້ວພີ່ນ້ອງເອີຍເນາະ. ພໍດີແຫຼະເຮັດໃຫ້ເນາະ ໄທບ້ານເພິ່ນມາເຮືອນ ເຮັດສູ່ເພິ່ນກິນ ເຮັດໝົກ ເຮັດຫຍັງກໍແລ້ວແຕ່ ຫຼືວ່າຊອຍຈ້ຳ ຊອຍຫຍັງກໍແລ້ວແຕ່ເນາະ ຕູ້ເນາະ. ເອົາ ພີ່ນ້ອງເອີຍເນາະ ຊິເອົາມ້ຽນຢູ່ໃສນີ້ນະ? ເອົາໄວ້ຢູ່ຕູ້ເຢັນບໍ່? ມີຕູ້ເຢັນຊະບໍ່? ເອົາເມືອໄວ້ຢູ່ເຮືອນເຈົ້າເນາະ. ສີນີ້ປ່ຽນໃໝ່ຮຽບຮ້ອຍແລ້ວເນາະ ມື້ນັ້ນເຫັນທາສີຂາວ ຄັກແລ້ວບາດນີ້ ເອົາໄປໄວ້ຢູ່ເຮືອນນ້ອງຫົວພຸ້ນແຫຼະເນາະ. ໂດຍ. ເອົາ ມື້ອື່ນຈັ່ງພົບພໍ້ກັນເນາະ ພີ່ນ້ອງເອີຍເນາະ ຢູ່ທີ່ບ້ານນ້ອງບຸດສະບາເນາະ. ເຮືອນເພິ່ນກະງາມແລ້ວບາດນີ້ເນາະ. ສ່ຳຊິນອນບາດນີ້ເນາະ ບໍ່ມີວ່າຊິຢ້ານຝົນຮົ່ວໃສ່ບາດນີ້ ທາງປະຕູກໍໄດ້. ບຸດສະບາຍັງຊິໄປນອນເຮືອນໝູ່ຢູ່ບໍ່ບາດນີ້? ບໍ່. ນອນເຮືອນເຈົ້າຂອງແລ້ວບາດນີ້ເນາະ. ໂດຍ. ມີເຮືອນຢູ່ແຫຼະເນາະ ຫົວ ນ້ອງຫົວເຫງົາແລ້ວບາດນີ້ ບໍ່ມີໝູ່ໄປນອນນຳ. ເຈົ້າກໍມານີ້ແຫຼະ ມານອນນຳລາວ ເຮືອນຕົວເອງກໍມີ ເອົາອີກແລ້ວເນາະ. ພີ່ນ້ອງເນາະ ເອົາໆໆ ເນາະ ກໍຖ້າເບິ່ງນຳກັນມື້ອື່ນວ່າຄົນຊິມາຫຼາຍສ່ຳໃດ ພີ່ນ້ອງເອີຍເນາະ. ປະຕູເວົ້າຫຼາຍຢູ່ບໍ່ ວ່າຄົນຫຼາຍຢູ່ບໍ່? ເວົ້າຊາວບ້ານນີ້ແຫຼະ ຊາວບ້ານແຖວນີ້ເນາະ. ໝົດເຂົານີ້ແຫຼະ ມາບໍ່ມາກໍຢ່າແຫຼະເນາະ ໄປບອກເພິ່ນແຫຼະເນາະ. ບາງຄົນເພິ່ນຕິດວຽກຕິດງານກໍບໍ່ວ່າກັນ ຂຶ້ນແລ້ວ ຍາມຂຶ້ນ ເພາະວ່າເພິ່ນເຂົ້າສາສະໜາຄຣິດແລ້ວ ມັນກໍຊິບໍ່ຍາກປານໃດດອກ ເຮົາວ່າເນາະ. ບໍ່ໄດ້ຜູກແຂນຜູກຫຍັງຫັ້ນນະ ພີ່ນ້ອງເອີຍເນາະ. ທຳມະດາ ຊື້ກິນໄດ້ກິນ. ໂດຍ ຍອມຮັບວ່າລາວຫາກິນໝານໆ ພີ່ນ້ອງເອີຍເນາະ. ໄປໃສແຕ່ລະເທື່ອນີ້ບໍ່ໄດ້ໜຶ່ງກໍສອງແຫຼະລາວນະ ສຸດຍອດອີ່ຫຼີ. ໄປ ເຮົາໄປແລ້ວເດີຕູ້ເດີ. ເອົາ ຢູ່ດີມີແຮງເດີ. ເອົາ ສະບາຍດີເດີ. ໄປນ້ອງບຸດ ນ້ອງຫົວໄປ. ເອົາ ໂດຍ ສະບາຍດີເດີພີ່ນ້ອງເດີ. ສະບາຍດີອາຍະ. ໂອ້ ລາວກໍຮູ້ຈັກຢູ່ແຫຼະພີ່ນ້ອງເອີຍເນາະ ລາວໄດ້ຍິນເສີຍໃດ໋ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຂອບຄຸນເນາະ FC ທຸກໆຄົນເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີພີ່ນ້ອງ. ພົບພໍ້ກັນໃໝ່ເນາະ. ສະບາຍດີ.